78 ບໍ່ໄດ້ອີກ ເມື່ອລະວ່າ ບວກໃຫ້ 9,700,000. ໂອ້ ລຸ້ນເດ້ ເລກທີ່ອອກ ເລກທີ່ອອກ ລຸ້ນເດ້ ອອກເລກ 32 ລ້ານ. ໂອ້ ເກືອບ 33 ເນາະ. ເງິນສົດແມ່ເຮົາເດີເກາະ ຊາວເຮົາເດີເກາະ. ກໍຈົດ ສາມ ກໍຈົດໄວ້ເມື່ອກີ້ແມ່ນເທົ່າໃດ? ເມື່ອກີ້ກໍລືມໄປບວກໝົດເລີຍ. ເອົາໂຕນີ້ລົບເງິນອັນນັ້ນເດ້ 3 ລ້ານ. ສະບາຍດີ ສະບາຍດີກັນຕອນສວຍເດີທຸກຄົນ. ຕອນນີ້ມີນາຫາກໍມາຫາທຸກຄົນເນາະ ເພາະວ່າແສບຕາ ເຂົາເຈົ້າຈຸດອັນ ຈຸດໄຟ ເຂົາເຈົ້າເອົານັ້ນດັງໄຟນະ ເອົາຢາງລົດຄິວໆ. ມື້ວານນີ້ມີນາບໍ່ໄດ້ເຂົ້າຫາເລີຍ ບໍ່ໄດ້ມາອັນຊ່ອຍວຽກງານທຸກຄົນເນາະ. ເຂົ້າມາຫວ່າງແລງໜ້ອຍໜຶ່ງເລີຍ ກໍຄືນາຊ່ວງນີ້ເຮັດແບບໂຮມວຽກຫັ້ນນະທຸກຄົນ ແລ້ວກໍແບບຂາຍເຄື່ອງເນາະ ມັນກໍແບບໄດ້ຍ່າງໄປຍ່າງມາຈັ່ງຊີ້ນະ ແລ້ວກໍແບບຟ້າວແດ່ ບາງເທື່ອລູກຄ້າແຂກຫຼາຍຈັ່ງຊີ້ນະ ເລີຍວ່າມີນາເຈັບມື ມືສອງມືຫຼັງທຸກຄົນເນາະ ກໍເຈັບມັນຍິກມັນຍ້ອຍໜ້ອຍໜຶ່ງ ແຕ່ວ່າບໍ່ໄດ້ເຈັບແຮງໃດ໋. ແລ້ວມີນາມາເຈັບມື້ວານກ່ອນທຸກຄົນເນາະ ກໍຄືວັນຈັນຕອນແລງ ນາຮູ້ສຶກເຈັບ ເຈັບແບບມັນປັ່ນທ້ອງແຮງຫັ້ນນະ ມັນທ້ອງແລ້ວກໍປວດແອວນະ. ມີນາກໍເລີຍວ່າຂໍບູກັບຕອນປະມານ 9 ໂມງປາຍ 10 ໂມງ ຕອນດຶກນີ້ແຫຼະ ປະມານ 3-4 ທຸ່ມ ມີນາກໍເລີຍວ່າຂໍໄປອູ່ກັບເນາະ ຂໍໄປອູ່ກັບ ແລ້ວກໍໄປນອນ ຮູ້ສຶກປວດແອວ ປັ່ນທ້ອງແຮງ. ມື້ອື່ນເຊົ້າມາມີນາກໍຟ້າວທຸກຄົນເນາະ ເພາະວ່າຕອນນັ້ນມັນດຶກແລ້ວ ຄລີນິກເຂົາເຈົ້າກໍປິດແລ້ວຫັ້ນນະ. ພໍຕື່ນເຊົ້າມາມີນາກໍຟ້າວ ແບບໃຫ້ກຸກກິກພາໄປຄລີນິກເນາະ ເພາະວ່ານາກໍປວດໆມາແລ້ວທຸກຄົນ ໃຫ້ກຸກກິກພາໄປຄລີນິກ ໄປຫາຄລີນິກເຂົາເຈົ້າດົນເຕີບ ພໍດີເຂົ້າໄປກວດໄປເອໂກຫຍັງກັບລູກອີ່ຫຍັງກໍປົກກະຕິທຸກຄົນເນາະ ເຈັບຕົວນ້ອຍກໍປົກກະຕິທຸກຢ່າງ. ແຕ່ວ່າໝໍລະ ໂອ້ ໜ້າຈະແບບ ມີນາວ່າ ມີນາຈົ່ມເຈັບປັ່ນທ້ອງເນາະ ໝໍກໍວ່າ ກໍອາດຈະປັ່ນ ເພາະວ່າເຮົາເຮັດວຽກໜັກເນາະ ເຮັດວຽກ ອົດນອນແດ່ຫັ້ນນະ ເພາະເຮົາອັນນັ້ນນອນແດ່ ກໍຫຼາຍມື້ເຕີບທຸກຄົນເນາະ. ໝໍກໍເລີຍວ່າ ໂອ້ ພັກຜ່ອນແດ່ເດີ ເພາະວ່າ 20 ອາທິດ ຫາ 25 ອາທິດ ຍັງແບບ ຍັງມີອາການທີ່ແບບ ຍັງມີອັນນັ້ນທີ່ແບບສ່ຽງທ້ອງຢູ່ຈັ່ງຊີ້ນະ ເພິ່ນວ່າ ຍັງສ່ຽງແບບສ່ຽງແທ້ງຫັ້ນນະ 25 ອາທິດກໍຍັງແບບມີອັນນັ້ນ ພາວະແບບສ່ຽງແທ້ງຢູ່ ເພາະວ່າເຮົາເຮັດວຽກໜັກຫັ້ນນະ. ໝໍເພິ່ນກໍເລີຍວ່າແນະນຳວ່າໃຫ້ພັກຜ່ອນ ຄົນນ້ອຍພັກຜ່ອນແດ່ຈັ່ງຊີ້ນະ ແບບບໍ່ຕ້ອງອົດນອນຫຼາຍຫັ້ນນະ ໃຫ້ແບບ ໃຫ້ນອນໃຫ້ອີ່ມ. ນາກໍເລີຍວ່າ ມື້ວານນີ້ກໍເລີຍວ່າຂໍໄປອູ່ກັບເອື້ອຍຕິກເນາະ ກໍເລີຍວ່າບໍ່ໄດ້ເຂົ້າຮ້ານ ບໍ່ໄດ້ມາຊ່ອຍວຽກເລີຍ. ມື້ນີ້ກໍເລີຍວ່າຕື່ນມາກໍເລີຍມາ ຫາກໍມາຕອນຫວ່າງ 10 ໂມງປາຍແຫຼະ. ບໍ່ຄິດວ່ານຳທຸກຄົນເນາະ ເພາະວ່າແບບກໍບໍ່ໄດ້ເຮັດຫຍັງໝົດມື້ຫັ້ນນະ ຢູ່ຮ້ານໝົດມື້ຢູ່ ແຕ່ວ່າມັນກໍແບບໄດ້ຂາຍເປັນຊ່ວງເນາະ ໄດ້ຂາຍກໍຊ່ວງແບບ 10 ຫາ 1 ຫາ 2 ໂມງ 3 ໂມງ ຈັ່ງໄດ້ຂາຍເນາະ 11 12 1 2 3 ກໍ 3-4 ຊົ່ວໂມງທຸກຄົນເນາະ ໄດ້ຂາຍດີນະ ທີ່ແບບວຸ້ນກັນໄປວຸ້ນກັນມາ ແລ້ວກໍກົ້ມເຮັດແນວກິນທຸກຄົນເນາະ ຢູ່ໃນຄົວຈັ່ງຊີ້ນະ. ມັນກໍແບບຊິອັນໜຶ່ງ ແບບປານນີ້ເຮົາເຮັດຕິດຕໍ່ກັນກໍຄ່ອນຂ້າງທີ່ຈະແບບຫຼາຍມື້ຊີ້ເນາະ ຕັ້ງແຕ່ວັນທີ 10 ເບິ່ງ 15 16 17 ມາວັນທີ 19 ຫຼືວັນທີ 20 ທີ່ເຂົາເຈົ້າແບບເລີ່ມມາຫັ້ນນະ ທີ 20 ເນາະ 20 21 22 23 ມື້ວານມື້ນີ້ຮູ້ສຶກວ່າ ໂອ້ຍ ບໍ່ໄຫວລະ ກໍເລີຍວ່າຂໍ ຄວາມຈິງກໍໝໍນັດ ໝໍນັດກໍຄືເປັນວັນທີ 26 ທຸກຄົນເນາະ ທີ່ໝໍນັດໄປເອໂກໄປສັກຢາຫັ້ນນະ ວັນທີ 26 ແຕ່ວ່າມີນາບໍ່ໄຫວ ກໍເລີຍວ່າໄປກ່ອນເນາະ ບໍ່ຮູ້ວ່າຢ້ານແບບຊິເປັນຫັ້ນເປັນນີ້ຫັ້ນນະ ກໍບໍ່ໄດ້ນິ້ງນອນໃຈທຸກຄົນ ຮູ້ສຶກວ່າເລີ່ມເຈັບແຮງ ຄືໄປເລີຍ ເລີຍວ່າໄດ້ພັກຜ່ອນ ວານນີ້ກໍເລີຍແບບນອນພັກຜ່ອນ ຮູ້ສຶກວ່ານອນຈັ່ງໃດກໍບໍ່ອີ່ມທຸກຄົນ ແລ້ວກໍແບບຮູ້ສຶກຊິເປັນໄຂ້ເດ້ຫັ້ນນະ ເຈັບຄໍ ແລ້ວກໍກິນຢາກໍບໍ່ໄດ້ຊີ້ເນາະ ເຈັບຄໍແລ້ວກໍແບບປວດ ມີນາແບບມັກປວດແອວ ແລ້ວກໍລົງມາຊ່ວງທ້ອງຊີ້ນະ ທ້ອງນ້ອຍທ້ອງຫຍັງຊີ້ນະ. ໝໍເພິ່ນວ່າໜ້າຈະແບບເຮັດວຽກໜັກ ແບບຍ່າງໄປຍ່າງມາຊີ້ນະ ຍ່າງໄປຍ່າງມາ ບິກຊ້າຍບິກຂວາ ແລ້ວກໍແບບບໍ່ຄ່ອຍໄດ້ນັ່ງໄດ້ນອນຫັ້ນນະ ເຮົາຍໍຢູ່ໝົດມື້ຊີ້ເນາະ. ໝໍກໍເລີຍວ່າແນະນຳໃຫ້ອັນນັ້ນເນາະ ກະໄດ້ເອົາຢູກເອົາຢາຫຍັງມາກິນທຸກຄົນ ແຕ່ວ່າພັກຜ່ອນວານນີ້ໝົດມື້ເລີຍເນາະ ເຂົ້າມາຕອນວ່າງປະມານໜ້ອຍໜຶ່ງແຫຼະ ແລ້ວກະຮູ້ສຶກວ່າຄັນຖ້າສົມມຸດວ່າຍ່າງຫຼາຍ ທຸກຄົນກໍຮູ້ສຶກເຈັບພ້ອມໃດ໋. ຄັນສົມມຸດມີນາລຸກຍ່າງລຸກຢືນກົ້ມຈັ່ງຊີ້ ກໍຮູ້ສຶກແບບວ່າເລີ່ມເຈັບ. ວານນີ້ເອື້ອຍອູ້ກໍເລີຍວ່າບໍ່ໃຫ້ເຂົ້າຮ້ານແຫຼະເນາະ ໃຫ້ພັກຜ່ອນຢູ່ເຮືອນ ແລ້ວກໍພັກຜ່ອນຢູ່ເຮືອນ ແລ້ວກໍເຂົ້າມາວ່າງແລງໜ້ອຍໜຶ່ງ ແລ້ວກໍອອກກັບເມືອເຮືອນ ແລ້ວກໍໄປນອນພັກຜ່ອນອີກ. ນອນຮູ້ສຶກວ່ານອນຈັ່ງໃດກໍບໍ່ອີ່ມທຸກຄົນ ນອນຕື່ນກໍຍັງເພຍໆຢູ່ເນາະ ນອນຕື່ນກໍເພຍຢູ່. ກໍໃກ້ຊິແລ້ວມື້ນີ້ທຸກຄົນ ຮ້ານກໍຊິໄດ້ປິດລະ. ມື້ນີ້ກໍໜ້າຈະເປັນມື້ສຸດທ້າຍເນາະ ມື້ສຸດທ້າຍທີ່ຂາຍເຄື່ອງນີ້ນະ. ມື້ນີ້ 24 ລະ ເຂົາເຈົ້າໜ້າຈະຫຼິ້ນຮອດມື້ນີ້ ແລ້ວກະມື້ອື່ນກໍໜ້າຈະໄດ້ເກັບເຄື່ອງເກັບຂອງເນາະ. ດຽວຖ້າເບິ່ງມື້ນີ້ ເບິ່ງວ່າຊິໄດ້ຂາຍດີຫຼືບໍ່ທຸກຄົນ ເພາະວ່າເປັນມື້ສຸດທ້າຍທີ່ເຂົາເຈົ້າໜ້າຈະເຕະບອລເຕະບານນີ້ແຫຼະ ເຂົາເຈົ້າໜ້າຈະແຂ່ງຂັນເຕະບານຊິງຂັນເນາະ ແລ້ວກະມີບາງຮ້ານກະເລີ່ມເກັບເຄື່ອງເກັບຂອງເມືອແລ້ວ ເພາະວ່າມື້ນີ້ກໍຄືບໍ່ມີຄົນເລີຍທຸກຄົນ ມິດໆເລີຍ ຮູ້ສຶກວ່າມິດແຮງ ເພາະວ່າສອງສາມມື້ຫຼັງນີ້ແບບວຸ້ນກັນແຮງ. ຕອນນີ້ກໍແບບ 10 11 ໂມງແລ້ວ ກໍຍັງບໍ່ຄ່ອຍເລີ່ມ ບໍ່ຄ່ອຍມີຄົນ. ຊິມີຄົນຫຼາຍກໍຄືມື້ຊົນງົວທຸກຄົນເນາະ ສອງມື້ທີ່ຊົນງົວຫັ້ນນະ ຄືວັນທີ 21 ແລ້ວກໍ 22 ເລີ່ມມີຄົນຫຼາຍ ຄົນຫຼາຍແຮງ ແບບວຸ້ນກັນແຮງເລີຍ ຊື້ເຄື່ອງນຳກໍບໍ່ທັນທຸກຄົນເນາະ ແບບບໍ່ມີໂອກາດໄດ້ຖ່າຍເລີຍ ຮູ້ສຶກວ່າບໍ່ຄ່ອຍໄດ້ລົງຄລິບເລີຍທຸກຄົນ ບໍ່ຕ້ອງແປກໃຈ ວ່າແບບຢູ່ແຕ່ຮ້ານ ແລ້ວກໍແບບກຽມເຄື່ອງກຽມຂອງເລີຍທຸກຄົນເນາະ ຂາຍເຄື່ອງຊີ້ນະ ສອງມື້ຫຼັງນີ້ແບບ ອູ້ ວຸ້ນກັນແຮງເລີຍ ບໍ່ມີໃຜໄດ້ພັກຜ່ອນເລີຍເນາະ ພາກັນວຸ້ນກັນແຮງຫັ້ນນະ ແລ້ວມາຊ່ວງຈາງໆ ມື້ວານນີ້ກໍເລີ່ມຈາງລະ ເລີ່ມບໍ່ມີຄົນລະຊີ້ນະ ແລ້ວກໍມາມື້ນີ້ອີກ ມາມື້ນີ້ກໍເລີ່ມມິດແລ້ວທຸກຄົນ ເລີ່ມບໍ່ຄ່ອຍມີຄົນ ເລີ່ມມິດແລ້ວ ເພາະວ່າເຂົາເຈົ້າຫຼິ້ນໄດ້ກໍເມື່ອຍ ແລ້ວກໍສ່ວນຫຼາຍເຂົາເຈົ້າກໍໄປຊຽງຂວາງໝົດທຸກຄົນ ເພາະຊຽງຂວາງເຂົາເຈົ້າຈັດໃຫຍ່ໆໃດ ແລ້ວກໍຄົນຫຼາຍແຮງ ແລ້ວກໍໜ້າຈະມ່ວນ ເຂົາເຈົ້າຈັດຮອດວັນທີ 27 ທຸກຄົນເນາະ ເຂົາເລີ່ມຕັ້ງແຕ່ວັນທີ 19 ຫາ 27 ແມ່ນບໍ່ ຫຼືວ່າວັນທີ 16 ຫວາ 16 17 ຫາ 27 ນີ້ແຫຼະ ເຂົາເຈົ້າເລີ່ມຈັດ ເຂົາເຈົ້າຈະຈັດໄວເນາະ ເພາະວ່າຄົນຫຼາຍທຸກຄົນ ເພາະຢູ່ຊຽງຂວາງແບບຫຼາຍເມືອງຫຼາຍແຂວງ ເຂົາເຈົ້າກໍແບບມາລວມກັນຫັ້ນຊີ້ ຫຼາຍເມືອງຫຼາຍບ້ານ ຢູ່ລ່ອງຊານນີ້ກໍມີມາຍ່ອຍໜ້ອຍໜຶ່ງເນາະ ເຂົາເຈົ້າຫຼິ້ນມື້ໜຶ່ງສອງມື້ ແລ້ວກໍຂຶ້ນໄປຊຽງຂວາງເບິດຈັ່ງຊີ້ນະ. ເມື່ອຍເລີຍທຸກຄົນ ແບບປິດຮ້ານສະຫຼຸບ ມື້ນີ້ກໍຊິມາສະຫຼຸບໄລ່ໜີ້ໄລ່ສິນກັນທຸກຄົນເນາະ ແຕ່ຕອນນີ້ກໍເອື້ອຍຕິກກໍລົງມາເຮືອນພຸ້ນແຫຼະ ອາບນ້ຳອາບໃນກໍຊິເອົາບິນເອົາຫຍັງຂຶ້ນມາ ແຕ່ວ່າເຮົາໄລ່ຄ່າວໆກໍຖືກ 10 ກວ່າລ້ານທຸກຄົນເນາະ ກໍປະມານເກືອບ 20,000 ບາດ ທີ່ວ່າເຮົາໄປເອົາເຄື່ອງມາຂາຍ ທີ່ມີແຕ່ພວກປະເພດປີ້ງເດ້ທຸກຄົນ ປະເພດປີ້ງ ປະເພດເຄື່ອງຢູ່ແມ່ທີ່ເຮົາໄປເອົາມື້ທຳອິດຫັ້ນນະ ແມ່ທີ່ເຮົາໄປເອົາມື້ທຳອິດ ອັນຖືກປະມານ 10 ປາຍລ້ານ 11 ລ້ານກັບ 11 ລ້ານແກ່ໆໜ້ອຍໜຶ່ງ ຢູ່ລ້ານ 4 ແສນປາຍ ໄລ່ໜີ້ຫຍັງມາ ແລ້ວກະດຽວຍັງໜີ້ຮ້ານເອື້ອຍອູ່ເນາະ ແລ້ວກະໜີ້ມັນຍິກຍ່ອຍໆທຸກຄົນ ແລ້ວກະນັບກັນເບິ່ງ ກະຍັງບໍ່ຮູ້ວ່າຊິໄດ້ເທົ່າໃດທຸກຄົນ ບໍ່ຮູ້ ແຕ່ວ່າເລື່ອງຫຼຸບທຶນນີ້ກະໜ້າຈະບໍ່ຫຼຸບລະ ແຕ່ວ່າກໍເພາະເຮົາກະຊື້ມັນຍິກມັນຍ່ອຍຫຼາຍແນວແດ່ຈັ່ງຊີ້ນະ ພໍແຕ່ແບບໃຊ້ໜີ້ພໍ ໃຊ້ໜີ້ກະໂອເຄແລ້ວທຸກຄົນ. ໃຊ້ໜີ້ໃຊ້ເອີຍຫຍັງໄດ້ກໍໂອເຄແລ້ວເນາະ. ປີນີ້ກໍຖືວ່າເປັນບົດຮຽນທຸກຄົນ ເປັນບົດຮຽນ ເພາະວ່າເຮົາມາຂາຍປີແລກເນາະ ກໍອາດຈະແບບບໍ່ຮູ້ຫຍັງເຕັມທີ່ເທື່ອຈັ່ງຊີ້ນະ. ຄັນວ່າປີໜ້າຄັນມາຂາຍໄດ້ກໍດີຄືກັນເນາະ ກໍແບບເຮົາຮູ້ຫຍັງຫຼາຍຢ່າງ ອັນຫຼາຍແນວຊີ້ ເຮົາກໍແບບຊອກຈອງບ່ອນທີ່ກະຄ່ອນຂ້າງໄດ້ຂາຍດີທຸກຄົນ ທາງນັ້ນເນາະ ທາງນັ້ນພຸ້ນ. ມາທາງນີ້ຮູ້ສຶກວ່າທາງນີ້ບໍ່ຄ່ອຍໄດ້ຂາຍໃດ ແຕ່ວ່າເຂົາເຈົ້າຂາຍທາງນັ້ນຫັ້ນໄດ້ມື້ໜຶ່ງແບບເປັນໝື່ນສອງໝື່ນບາດຈັ່ງຊີ້ນະ ຂາຍດີ. ທາງນີ້ກໍອາດຈະມິດໆແດ່ ເພາະວ່າທາງນັ້ນມັນຢູ່ແຄມທາງທຸກຄົນເນາະ ເຂົາເຈົ້າຍ່າງໄປຍ່າງມາຊີ້ນະ. ແຕ່ວ່າປີໜ້າ ປີໜ້າເບິ່ງຄືຊິເຊກຸດບາຍລະ ເພາະວ່າມີນາກໍໜ້າຈະໄດ້ລ້ຽງລູກອ່ອນທຸກຄົນເນາະ. ສະເພາະນຳມາກໍໄດ້ ຫາກໍໄດ້ 6-7 ເດືອນຊີ້ນະ. ຂາຍກໍໜ້າຈະແບບຫຍຸ້ງຍາກ ຫຍຸ້ງຍາກຫຼາຍແນວແດ່. ແຕ່ວ່າປີໜ້ານີ້ເຄື່ອງຂອງຫຍັງເຮົາກໍແບບຮູ້ຊື້ຮູ້ຈ່າຍແລ້ວຈັ່ງຊີ້ນະ ເຮົາກໍຊິບໍ່ໄດ້ເອົາຫຼາຍ ບໍ່ໃຫ້ເຫຼືອຊີ້ທຸກຄົນເນາະ. ດຽວຖ້າອ້າຍໂຕນເອົາບິນທາງເອື້ອຍອູ່ມາທຸກຄົນເນາະ ແລ້ວກໍດຽວຊິມາໄລ່ມາຫຍັງກັນ ແລ້ວກໍຖ້າເອື້ອຍຕິກເອົາເງິນເອົາຫຍັງມາ ມາໄລ່ເບິ່ງ ກໍໜ້າຈະລົບໜີ້ລົບສິນຫຍັງໃຫ້ເຂົາເຈົ້າ ດຽວເຫຼືອເທົ່າໃດກໍຈະຄ່ອຍມາເບິ່ງກັນ. ມື້ນີ້ຄົນໜ້ອຍແຮງທຸກຄົນ ເຂົາເຈົ້າມີເຕະບານໜ້າຈະປະມານ 3 ໂມງ ແມ່ນ ໜ້າຈະປະມານບ່າຍ 3 ເຂົາເຈົ້າມີເຕະບານເຕະຫຍັງ. ທຸກຄົນເບິ່ງຄົນ ຄົນຈາງຂະໜາດ. ປົກກະຕິນີ້ ໂອ້ ຕອນເຊົ້ານີ້ລືມໆໆ ຄົນຫຼາຍໆເລີຍ. ໜ້ອຍ ຖ້າເບິ່ງແຕ່ຕອນເຕະບານຕອນແລງທຸກຄົນເນາະ ເຂົາເຈົ້າແບບ ເຂົາເຊື່ອຢູ່. ອັນນີ້ຄືໜ້າຈະເປັນຕີບຸນອັນຊິງຂັນ ຄົນນີ້ຂັນນີ້ ໜ້າຈະຕີບຸນຊິງຂັນ ເພາະມີກິລາຕີບຸນເນາະ ມີຄະນະກຳມະກອນມາກະຫຍັງມາເບິ່ງເນາະ. ວົງດົນຕີເຂົາເຈົ້າໜ້າຈະກຳລັງເລີ່ມກູແລ້ວ ເອົ້າ ກູແລ້ວເດ ວົງດົນຕີນະ ໜ້າຈະໄວ້ປະກອບປະກາດທຸກຄົນເນາະ ປະກາດຮັບຂັນເນາະ ລາງວັນເຕະບອນເຕະບານ ແລ້ວກະຕົວງົວນີ້ເບາະ ເພາະວ່າຊົນງົວເຂົາເຈົ້າຊົນແລ້ວຫຼາຍມື້ລະ. ແຕ່ຖ້າອ້າຍ ໂຕກັບເອື້ອຍຕິກທີ່ມາທຸກຄົນເນາະ ດຽວມາໄລ່ກັນ ເຮົາຊິລົບໜີ້ລົບສິນກັນ ຊິເຫຼືອເງິນປະມານເທົ່າໃດ. ຄວາມຈິງກໍໜ້າຈະລົບມື້ອື່ນແຫຼະ ແຕ່ວ່າມື້ນີ້ ແຕ່ວ່າສະຫຼຸບມື້ນີ້ໄວ້ກ່ອນ ວ່າດຽວຖ້າເບິ່ງຕອນແລງ ຄັນບໍ່ໄດ້ຂາຍກໍໜ້າຈະກຽມເກັບຮ້ານ ປິດຮ້ານລຽບຮ້ອຍເລີຍເນາະ. ເຮັດແນວອື່ນຕໍ່ທຸກຄົນເອີຍ. ມາເຄຍເຄື່ອງທຸກຄົນ ນີ້ເປັນເຄື່ອງທີ່ຍັງເຫຼືອ. ເບິ່ງ ອັນນີ້ມັນໜັກໃຈມື້ນັ້ນ ຍັງວ່າດີຢູ່ຫັ້ນແຫຼະ ໜຶ່ງ ສອງ ເບິ່ງ ສອງ ສອງ ສີ່ ຫົກ ສອງ ສີ່ ຫົກ ແປດ 10 12 ນີ້ຍັງ 12 ກັບອັນນັ້ນຍັງບໍ່ເຕັມ. ໄລ່ເບິ່ງເດ້. ເຄື່ອງນີ້ລາວຊິທຶນແລ້ວນີ້ເດີ. ເຫງົາແວ້ວ ປານຫ້າງເວົ້າ. ຄານີ້ຕິ ພວກນີ້ຫັ້ນເດ້ ເອື້ອຍຊິຂຽນໂຕທີ່ເຮົາໄດ້ໃຊ້ໝົດກ່ອນ. ໝາກເຜັດເອົາມາກໍໝົດເນາະ ເຜັດກະເນາະ. ເຜັດໝົດ ເຜັດໂລໜຶ່ງ ກະທຽມ 2 ໂລ ເອົາລົງ. ເອົາອີກໄປອະ ໄປເລີຍວະນີ້ ໄປ. ບີງົວບໍ່ໄດ້ໃສ່ອັນນີ້ ບີງົວບໍ່ໄດ້ໃສ່ ບໍ່ຂຽນເດີ. ອາຫານ 13 ທິດຊູໃຫຍ່ສອງອັນ ອັນໜຶ່ງເທົ່າໃດເກາະ? 30 70 ໃບພູສອງອັນ 30 ເກືອໜຶ່ງຖົງ ເກືອຍັງຫຼາຍຢູ່ກໍເນາະ ແຕ່ວ່າມັນຍັງມີຢູ່ໂຕພີ້ແດ່ນີ້. ຕົວຍັງຖົງດຽວນີ້ຕິ ອັນນັ້ນແກະໝົດເນາະ. ເກືອຖົງດຽວອະ ເດ້ ຍັງຖົງນີ້ເດ້ ພວກນັ້ນແກະໝົດແລ້ວ ພວກນັ້ນນະ. ແບ່ງກັນມາກິນ ເກືອຍັງຖົງດຽວຫວາ? ເກືອ ຍັງຖົງດຽວ ແລ້ວຕົວນີ້ຄາຖິ້ມ ເກືອຕົວນີ້ບໍ່ຈົດ. ເອົາລົບອອກ ສະແດງວ່າເກືອຕົວນີ້ 16 ພັນ. ໄດ້ບາງເທື່ອນະ ຄົນເຈັບກໍໄດ້ເຂົ້າຫາເອື້ອຍອູຕົວນີ້. ຂາຍແຕ່ 20 ຕຸກ ຂາຍບິນ 20 ຕຸກ ຕົ້ນທຶນຢູ່ທີ່ 20 ຄູນ 9 180,000 ໄລ່ຖືກສຸດໆແລ້ວໄດ໋ນີ້. ໝົດແລ້ວວະ ຈົນໝົດແລ້ວວະ. ອ່ະ ໝົດລະ ນີ້ຕ້ອງບໍ່ໄລ່ເລີຍຊະ ໄລ່ມັນກໍຊິຫຼາຍຂຶ້ນ ຫຼາຍຂຶ້ນ. ຄ່າເຄື່ອງເຈົ້າເທົ່າໃດ? ໂອ້ ເຢັນໆເດີອູ້. ຮະ? ເຢັນໆ ເຢັນໆ ຍັງໜຶ່ງແພັກ. ຂາຍຢູ່ຫວາ? ເວີຍ ບໍ່ຄ່ອຍໄດ້ຂາຍ. ໄດ້ເອົາມາຢູ່ຫວາ ຈັກແພັກເຢັນໆຫັ້ນນະ? ຍັງຢູ່ນີ້ໜຶ່ງແພັກ. ເຢັນໆສາມແພັກ. ມາ ຍັງແພັກ ເຢັນໆສາມແພັກ. ເອີ ຍັງສາມແພັກຄືເກົ່າບໍ່? ຍັງແພັກດຽວເຢັນໆນະ ເດ້ ຍັງຢູ່ນີ້ເດ້. ບັດນີ້ຍັງຫຼັກເດີ ຫຼັກເກົ້າໝົດແມ່ນບໍ່? ເອີ ຫຼັກເກົ້າໝົດ. ໝຸນໝົດແລ້ວເດນີ້ນະ. ອໍ ໂອ ແອໄດ້ຊື້ມາແພງ. ເອົາຈັກແມ່ນຊະແລ້ວ ຖູໆ ບັດໜຶ່ງຂູດຢູ່ນີ້ເດ້. ຄືຂູດອອກ. ເອີ ແນວເອົາຖູເດ້. ເກົ້າ ຍັງຢູ່ນີ້ອັນໜຶ່ງ ໄດ້ຂາຍບັດໜຶ່ງ ຍັງຢູ່ນີ້ອັນໜຶ່ງ ເກົ້າ ຍັງເກົ້າອັນ. ຫຼາຍໆ 94 ພັນ 104,000. ແມ່ນຍັງຢູ່ນີ້ນະ ບັດໜຶ່ງນະ. ໄລ່ບໍ່ເອົາຊະ ມາໄລ່ບັດນີ້ນະ. ບໍ່ໄລ່ມັນບໍ່? ເດີ ແມ່ກອງເທົ່າໃດເກາະ? ເອີ 651,000. ໂອນເທົ່າໃດລະວະ? ຍັງ ຍັງ ເດີ ອັນນີ້ແມ່ນໂຕທີ່ຂຽນນີ້ກໍຄືໄລ່ ໂຕດຽວບໍ່ຂຽນນີ້ແມ່ນບໍ່ໄດ້ໄລ່ເດີ. ເພາະວ່າຊອດພິກໃຫຍ່ອັນນີ້ເອື້ອຍກໍບໍ່ໄລ່ນີ້ນະ ປົກກະຕິເອື້ອຍກໍຕ້ອງໄລ່ເຮັດນ້ຳກ້ຽວມາຂາຍ ເອື້ອຍກໍບໍ່ໄລ່ອັນນີ້ນະ. ເດີ 60 ບວກ 69 ບວກ 78 ບວກ 132 ບວກ 82 ບວກ 27 ບວກ 80 ບວກ 80 ບວກ 25 ບວກ 70 ບວກ 24 ບວກ 8 ບວກ 30 ບວກ 70 ບວກ 13 ບວກ 60 ບວກ 75 ບວກ 40 ບວກ 100 ບວກ 12 ບວກ 560,000 ບວກ 860,000 ບວກ 200,000. ເບິດແຮງເດ້ເນາະ ໄລ່ເງິນນີ້. 351 ບວກ 43 ບວກ 43 ບວກ 160,000 ບວກ 43 ບວກ 30 ບວກ 10,000 ໄວ້ ແຕ່ວິວໄດ້ຂາຍແກ້ວດຽວ ບວກ 53 ບວກໂອອິຊິ. ນ້ຳຫັ້ນໄດ້ຂາຍດີດີ. ນ້ຳດື່ມມັນໄດ້ຂາຍດີ. ແກະລົງໜ້ອຍກໍບໍ່ພໍ. ໂອອິຊິໄດ້ຂາຍເທົ່າໃດເກາະ? ແສນຫ້າ ໂອອິຊິຍັງແພັກປາຍຫວາ? 72 ບວກ 180,000 ບວກ 140,000 ບວກ 5,000 ບວກ 5,000. ຍັງບໍ່ໝົດອີກ. ບວກ 200,000 ບວກ 160,000 ບວກ 60 ບວກ 114. ປີນີ້ເຮົາມາເອົາປະສົບການທຸກຄົນເອີຍ. ໄປເລີຍ ຖ້າອີກ 2-3 ປີລູກໃຫຍ່ກ່ອນຊິມາຂາຍອີກ. ຖ້າລູກໃຫຍ່ອີກຈັກ 2-3 ປີກ່ອນ. ໄປຂາຍຕອນເດິກອັນນັ້ນ. ຕອນເຂົາເຈົ້າເລີກມາຫວາ? ເອີ ແມ່ນຫວາ? ມີຜູ້ໜຶ່ງເປັນເປ້ຍ ແລ້ວກະໝູ່ອີຕຸ້ຍເຂົາຫັ້ນ. ຄົນອື່ນອີກເດ້ ເປັນດັງ. ເຮີ້ຍ ເທົ່າໃດວະ 320,000 ຕິບໍ່ ໝູ່ອີຕຸ້ຍນະ ເຂົາເຈົ້າໂອນ. ເບຍຕິ? ໂອນອັນເຄິ່ງໜຶ່ງ. ແພງເດ້. ແຕ່ກໍຕ້ອງຕັນຂົນເຄື່ອງຂຶ້ນລະ ກຽມໂຕນີ້ ພຸ້ນລະກະເຫາະເຄື່ອງນີ້ໝົດແລ້ວ. ຊິເດີພາເອີ້ນນະ ມິດໂພດ. ອຸ້ຍ ຕົກໃຈແມ່ ເບິ່ງແມ່ ເບິ່ງເຮົາລ້ຽວໄປແມ່ ເຮົາວ່າລາວບໍ່ມີຫົວ. ພາເສຍ ນີ້ເອົາໄວ້. ບໍ່ຄືຕອນຂາຍຫຼາຍແລ້ວມັນຄືຄືນເນາະ. ວ່າແລ້ວນ້ອງຢູ່ແຖວນັ້ນແຫຼະເນາະ. ໄອ້ແອນກໍຍັງຊິເມືອລະ. ເຜັດແທ້. ນີ້ນະ ມັນຈະໃຊ້ເອົານີ້. ເອົາ ຈານຄືຊື້ມາອີກຫຼາຍແທ້? ຊື້ມາອັນ ຊື້ມາອັນໜຶ່ງ ຊື້ອີກເລີຍ. ແລ້ວກູຄິດວ່າໝົດແລ້ວ ເອີ ຄິດວ່າບໍ່ຮູ້ວ່າໄອ້ຕຸ້ຍຊື້ມາແລ້ວນະ ແລ້ວກໍໄອ້ຕຸ້ຍຊື້ມາອີກ. ຍັງວ່າຊື້ໄປແດ່ ວ່າມື້ເຊົ້ານີ້ຄົນເຂົ້າຫຼາຍແລ້ວ ຍັງວ່າ ເຮົາມ້ຽນມານີ້ນະ ໝົດນະ ເຄື່ອງນະ ເຮົາມ້ຽນມື້ນັ້ນຫັ້ນນະ ເຮົາຊຸກໃຫ້ໝົດຖ້ວຍກັບຈານຫັ້ນນະ. ເອົາເງິນໃຫ້ມາຖິ້ມໄວ້ນີ້. ເງິນເຮົານີ້ແຫຼະ ປະໄວ້ຫັ້ນນະ. ເອີ ເງິນເພິ່ນກະຍ່າງເຮົາໄວ້ກ່ອນ. ຄິວດຽວເຂົາຈະຈູດທີ່ນີ້ລະ. ໂອ້ໂຫ ໝົດຈັກເທື່ອແທ້. ນ້ອງ 10 ເທື່ອບໍ່ນີ້ນະ ເຮົາອັນນີ້ ຫຼືວ່າອ້າຍ 10 ຫວາ? ໄລ່ສ່ຳໃດກໍບໍ່ເບິດເນາະ. ປ້າ ຊິບໍ່ຢາກລະ. ອັນກໍໄດ້ຜູ້ລະເລັກລະນ້ອຍກະດີທຸກຄົນ. ປ້າ ນ້ອງ 10 ແທ້ໆ. 8 ລ້ານ ປ້າ ຊິບໍ່ຮອດ 10. 697,000. 9 ລ້ານ ເອີ 8 ລ້ານ 7 ຊະລະກະແລ້ວ. ອູ້ ຍັງ 3,000 ໜຶ່ງ ເນາະ. ເອົາ 8 ລ້ານ 6 ເນາະ 8 ລ້ານ 6 ແສນເນາະ. ເບິດເທົ່າໃດ ເບິດທຸກຢ່າງລະ. ຮະ ໄດ້ຊະນະແລ້ວຕິ. ຢ່າລະ ຫຼຸດເທີອີກໄດ້ນີ້ ໜຶ່ງ ໜຶ່ງ. ໂອ້ ເປີດຕູ້ແລ້ວໄດ້ຂາຍເຄື່ອງ ເປີດຕູ້ແລ້ວໄດ້ຂາຍເຄື່ອງ. ເງິນ 2 ລ້ານມັດຈຳເລີຍນີ້. ຫວານ ຫວານ. ແມ່ນຊະບໍ່? ເດ້ ຢ່າພໍ ມີລູກຄ້າເຂົ້າ. ໄດ້ຢູ່ ຜູ້ລະລ້ານປາຍ ຄຸ້ມຢູ່ຫວາ? ນ້ອງສາວນີ້ແຫຼະ. ຄົນລະ 500,000 ໄດ້ຄົນລະເທົ່າໃດ? ເອີ ໄດ້ 28 ລ້ານຫວາ. ຖືກໝົດກໍນີ້ນະ ຖືກລວມຄ່າເຄື່ອງນີ້. ຄ່າເຄື່ອງກໍນີ້ນະ. ອ້າວ ອ້າວ ຄິດວ່າອັນ ຄິດວ່າສ່ວນທີ່ເຫຼືອ. ບ້າວະ. ຄ່າເຄື່ອງຖືກ 25 ລ້ານປາຍ. ເຄື່ອງ ເຄື່ອງເຮົາອະ ບວກ ລວມໝົດ ເຄື່ອງເຮົາຖືກ 8 ລ້ານປາຍ. ອັນບວກຂອງແມ່ກອງເດີລະຫວາ? ແມ່ກອງໝົດແລ້ວ ລວມໝົດແລ້ວ ເພາະໄອ້ປູທຳງານເດີ. ອັນນີ້ຍັງອັນບໍ່ໄດ້ລວມໂຕທີ່ເຮົາຈ່າຍອອກໄປເດ້ເນາະ ທີ່ເຮົາຈ່າຍເງິນສົດຫັ້ນນະ. ລວມແລ້ວ. ຊື້ເຄື່ອງຫັ້ນລະ. ຈ່າຍເງິນສົດຫັ້ນເດ້. ເອີ ລວມໝົດແລ້ວນະ. ບໍ່ ແບບວ່າເຮົາເອົາເງິນຮ້ານຊື້ຫັ້ນນະ. ນີ້ ບໍ່ ອັນນັ້ນບໍ່ລວມ. ຄ່າເຄື່ອງ 1,000 ຢູໂຣ. ຄັນວ່າລວມໂຕນັ້ນອີກກໍເປັນສາມ ນີ້ ປາຍ ປາຍລ້ານ 1,000 ຢູໂຣ. ນີ້ ອັນນີ້ຜູ້ໃດອອກມາ ຜູ້ໃດອອກມາ ເຮົາກໍອອກເລີຍ. ມາ ເອົາເງິນມານັບບັດນີ້ນະ. ໂອ້ຍ ຢາກກິນນ້ຳ ຄໍຈົນແຫ້ງເລີຍ. ເຕັມບາດແລ້ວລະ. ໜຶ່ງ ສູນ. ມາ ເອົາເງິນມານັບ ເດ້ ເອົາມາໝົດເດ້ນີ້ນະ. ນີ້ແຫຼະບັດນັ້ນນະ ເຮີ້ໆ ນີ້ນະ. ນັບເງິນມັນກ່ອນ. ໂອ້ ເອົາ ຄ່າໂຕຈ່າຍອະເດ້ 20 ຫຼຽນຫັ້ນເດ້. 2,000 ກໍພໍ 2,000 ຕອນກີບ. ຕົ້ມໝີ່ໃຫ້ກິນ ຕົ້ມໝີ່ໃຫ້ກິນກໍໄດ້ລະ. ເອື້ອຍນະ ປຽກ. ເປີດດູ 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 ປຽກ. ເອົາ ເອົາໄວ້ແຈນີ້ກ່ອນ. ມັນແມ່ນຢູ່ບໍ່ນີ້? ມັນແມ່ນຢູ່ບໍ່? ກິໂລ. ອ້າວ ໃບກອງນ້ຳໜຶ່ງ. ບໍ່ໃຊ່ລະຈິກ ບໍລິການຫ້ອງນ້ຳ ເອົາໄວ້ປີໜ້າເດ້. ປີໜ້າ. ເອີ ເຂົາໃຫ້ຊື້ໃໝ່. ນ້ຳຕານໃຫ້ກູ 2-3 ລ້ານ. ບໍ່ຮອດສຳບັດ. ຕັດພາບມາທີ່ຕອນແລງ ເລີກກໍໄດ້ນີ້ທຸກຄົນ. ລືມເຮັດອັນນີ້ ລືມເຮັດອັນນີ້ ເຂົາຕັ້ງ ມາເກັບເງິນຫາ ເອີ ບໍ່ແມ່ນ ມານັບເງິນຫາ. ໂອ້ຍ ເບື່ອນ້ຳປາເດ້. ມື້ນີ້ໄດ້ເທົ່າໃດ? ຕ້ອງນັບເທົ່າມື້ນີ້ນະ. ມື້ນີ້ມີເງິນທອນ ເຮົາເອົາແບ່ງໄວ້ທອນ. ໄດ້ຢູ່ເດີ ມາກໍໄດ້. ອ້າຍໂຕ້ຍຄິດວ່າຊິໄດ້ເທົ່າໃດ? ແບ່ງໄວ້ທອນນະ. ອ້າຍໂຕ້ຍຄິດວ່າຊິໄດ້ ບໍ່ ທັງເບິດເລີຍ. ໂອ້ ໄດ້ຜູ້ລະ 3 ລ້ານກໍບຸນ. ບໍ່ຮອດ ບໍ່ໄດ້ຮອດ. ບຸນກໍຍັງວ່າ ເອົາ ບໍ່ໄດ້ຜູ້ 3 ລ້ານນະ ບໍ່ໄດ້ຜູ້ລະລ້ານຊ້ຳນະ. ບໍ່ວ່າ ວ່າຊະລະລົງຕື່ນໄດ້ ແທ້ກໍ ເອົາກະແທ້ ເອົາກະນີ້ລະ ວ່າຊະລະລົງຕື່ນໄດ້. ຂະໜາດອ້າຍຍັງຕື່ນນະ ຈຶ່ງ ໃຫ້ໄດ້ຫຼາຍທີ່ອ້າຍ ນັ້ນແຫຼະ ຄືກັນນັ້ນແຫຼະ ທີ່ບໍ່ໄດ້ສົມຊື່ແລ້ວກໍຊິໄດ້ປະມານລ້ານກວ່າ ລ້ານກວ່ານີ້ແຫຼະ. ຂ້ອຍຕາຍໄວ້ເລີຍວ່າເນາະ ວຽກຊິລົ້ມຊິຕາຍ. ໂອ້ ຈຸແຮງຊິໄດ້ຫຼາຍຕິ. ອັນນັ້ນ ເອຕິກ ແລ້ວ ແລ້ວ ເຂົ້າກຸ້ງໄກ່. ເອີ ເອົາເງິນ ໄປ ເອົານີ້ໄປເດີມພັນ. ເອົາອັນນະ ເອົາເງິນທັງໝົດໄປເດີມພັນໂຕດຽວລະ. ເອີ ນັ້ນແຫຼະ ເສຍບາດດຽວອີກ ບາດດຽວ. ແບບບໍ່ເຫຼືອຫຍັງເລີຍ ເນາະ ລົງທຶນບາດດຽວເນາະ. ເອີ ໄດ້ກໍໄດ້ ບໍ່ໄດ້ກໍເມື່ອຍ. 23 ນີ້ນະ. ເພາະວ່າເຮົາບໍ່ໄດ້ເປັນ ຄືເວົ້າໃຫ້ໝູ່ເດ້ ບໍ່ເປັນຂາປະຈຳກໍໄດ້ ແລ້ວກໍບໍ່ໄດ້ ໂອນເຮົາເທົ່າໃດ? ເງິນໂອນເຮົາໄລ່ 9 ລ້ານນັ້ນຊະ ຍົກໝົດເອົາຢູ່ຫັ້ນນະ. ມາ ເອົາອັນນີ້ບໍ່ມີນະ ເອົາແລ້ວມາດູ. ມີແຕ່ຢູ່ໂທລະສັບ. ໂທລະສັບມາ. ບໍ່ມີໂທລະສັບ ຖ່າຍຄລິບໄປເລີຍ. ເອີ ຕານໂທລະສັບ. ມາເບິ່ງທຸກຄົນຊິໄດ້ເທົ່າໃດ. ກຳລັງເມຍ. ໂອ້ ກໍຢາກຕາຍ ຊື້ວະ. ເອີ 9,830,000 ລົບ 65 ເອົາເງິນໃນບັນຊີເອື້ອຍມີ 65 ພັນ. ໄດ້ຢູ່ 9,766,000. ຈົດ ຈົດໄວ້ກ່ອນ ຈົດໄວ້ກ່ອນ. 9 ລ້ານ ເງິນໂອນເນາະ. ເອີ ໂອ້ ບໍ່ຮອດ 10 ເຊັນເນາະ. ເອີ ເຮັດຮອດ 10 ໃຫ້ກໍບໍ່ໄດ້ເນາະ. ເຮົາກໍຊື້ເຄື່ອງຊື້ຂອງຕະຫຼອດເດ້. ຊື້ຂອງມາຫຍັງ ຢ້ານຫາຂາຍປີ້ງຂາຍເປິງເລີຍເນາະ. ແລ້ວເຕັມບາດແລ້ວ ເຂົາເຈົ້າກໍຊິເມືອເລີຍວ່າ ເຈົ້າແມ່ກິນເລີຍວ່າ. ໂອ້ ຄາຣາໂອເກະພຸ້ນ. ຄາຣາໂອເກະນີ້ເຕັມອີກແລ້ວເນາະ. 20 ລ້ານ. ອັນນີ້ນີ້ປັບລະ 10 ລ້ານຕິ. ປັບລະ 10 ລ້ານ. 20 ອັນນີ້ນະ 21 22 23 23 ລ້ານລະ. ໂອ້ ເນາະ ປານນີ້. ຕາຍ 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 ຕາຍຄັກ ຍັບເຍີນ ຕາຍແອເລ. 23 ລ້ານ. ຄ່າແຮງຈັກມື້ກໍ 15 16 17 18 19 20 21 22 23 24 10 ມື້. ຄ່າແຮງ 10 ມື້ເຈົ້າ. 23 ລ້ານ ຂຽນອັນນີ້ເນາະ. ເອີ ອັນນີ້ 70 ບວກເຂົ້າເດີ. ອັນນີ້ 100,000 78 ພັນ ບວກເຂົ້າເດີ. ໂອ້ຍ 78 ພັນ 78 ບວກໄດ້ອີກ ໝົດແລ້ວອະ. ບວກໃຫ້ 9,700,000. ໂອ້ ລຸ້ນເດ້ ເລກທີ່ອອກ ເລກທີ່ອອກ ລຸ້ນເດ້. ເອີ ອອກເລກ 32 ລ້ານ. ໂອ້ ເກືອບ 33 ເນາະ. ເງິນສົດແມ່ນເຮົາເດີເກາະ ຊາວເຮົາເດີເກາະ. ກໍຈົດ ສາມ ກໍຈົດໄວ້ ມື້ກີ້ແມ່ນເທົ່າໃດ? ມື້ກີ້ກໍລືມໄປບວກໝົດເລີຍ. ເອົາໂຕນີ້ລົບເງິນອັນນັ້ນເດ້ 23 ລ້ານ. ເອົາເງິນໂຕນີ້ລົບອັນນັ້ນແມ່. ເຈົ້າຂຽນທັງເງິນທັງໝົດກ່ອນ ແລ້ວມາລົບເກົ້າ ເງິນລົບເງິນໂອນນີ້ 23,944,000. 23 ລ້ານກັບ 178 ພັນ ເດີ 32 ເກົ້າ ລົບໃຫ້ 9,766,000 ກັບ 3 ລ້ານ 78. ໂອ້ ພໍຢາກຕາຍເນາະ. ມາລົບໃຫ້ 32 ລ້ານ. ລຸ້ນຂະໜາດຕອນລວມ. ໂອ້ ໄດ້ຜູ້ລະ 10 ລ້ານປາຍ. ໄດ້ເທົ່າໃດ ໄດ້ເທົ່າໃດ? ເອົາ ຍັງ ຍັງຕິ. ອັນນີ້ແບບເງິນທີ່ກຳໄລນີ້ຫວາ? ແມ່ນຢູ່ຫວາອູ? ເອົາ ໄດ້ຄົນລະ 3 ລ້ານປາຍ. 2944 ລົບ ເອີຍ ລົບ ລົບ 25,568. ໂອ້ຍ ລຸ້ນເດ້ ລຸ້ນເດ້ 7 ລ້ານ ໃຫ້ຜູ້ຊື້ມາ ຕາຍຄັກ ບໍ່ຮອດ ໄປຂາຍໂຕ້ຫີນຄືເກົ່າ. ຂາຍຂີ້ຢາກ ໂຕ້ຫີນດີແລ້ວນະ. ໄດ້ຄົນລະ 2 ລ້ານ 4 ຄົນລະ 2 ລ້ານ 4 ແສນ ຫ້າສິບສາມ. ພໍ່ຢາກຕາຍ ໂອ້ຍ ພໍ່ຢາກຕາຍ. ໄປ ແຍກເງິນໄປໃຊ້ໜີ້ກ່ອນ. ເປັນໄຂ້ແທ້ ເອົາວ່າເປັນຫວັດແທ້ ເອົາວ່າ. ເອື້ອຍປູນີ້ 11 ລ້ານເດີ 11 ລ້ານ 4 ແສນ. ແບ່ງອັນໃສ່ເມັດກອງເລີຍ. ແບ່ງ ເອື້ອຍຊິແບ່ງເດີ ນີ້ເດີ ເອື້ອຍຊິແບ່ງເດີ. ປີໜ້າບອກເລີຍວ່າເຮົາຊິພະຍາຍາມ ບໍ່ ເຮົາຊິພະຍາຍາມກຣີດຢາງໃຫ້ໂຕ້ຫີນ. ໂຕ້ຫີນກໍກຣີດຢາງດີແລ້ວນະ. ນັບເງິນ 11 ລ້ານນີ້ຄົບບໍ່? ນັບເງິນ 11 ລ້ານ. ບໍ່ຢາກນັບ. ນັບແມ່. ນັບໂລດ ບໍ່ແມ່ນເງິນຂ້ອຍ. 11 ລ້ານ 4 ແສນ. ເອີ ຄົບແລ້ວແຫຼະ. ໂອ້ຍ ໂອ້ຍ ພໍ່ຢາກຕາຍ. ເອີ ທຸກຄົນ ຂ້ອຍຢາກນະ ສະໜັບສະໜູນຄອບຄົວຕ້ອງການ. ຄັນມີເງິນສະໜັບສະໜູນຄອບຄົວນັ້ນໄດ໋. ເປັນໄດ້ເຫັນວ່າເດີ ບັດນັ້ນມີເງິນຂອງພໍ່ທອງດີເດ້ນະ. ເອີ ແມ່ນເດ້. 4 ລ້ານ 4 ລ້ານ 63 ເນາະ ເອີ 4 ແສນ 63. ຄັນວ່າບໍ່ມີເງິນອັນນັ້ນ ເຮົາກໍໄດ້ແຕ່ 3-4 ລ້ານ ເອີຍ 4 ລ້ານປາຍ. ໄດ້ຜູ້ລະລ້ານປາຍ ປີກເອີຍ. ນີ້ເດີ ການທີ່ຄ່າເຄື່ອງໄອ້ປຸ ໃຜຊິນັບກໍນັບເດີ ຂ້ອຍບໍ່ນັບລະ. ຄ່າເຄື່ອງໄອ້ປຸ ບໍ່ນັບລະ ບໍ່ມີກຳລັງໃຈ. ຊິຕາຍ ເດີ ອັນນີ້ຄ່າເຄື່ອງໄອ້ປຸເດີ ຜູ້ດຽວເດີ ຄ່າເຄື່ອງໄອ້ປຸເດີ. ລະ ອັນນີ້ແມ່ນກຳໄລຄົນລະ ຄົນນີ້ກໍຍັງຂາຍເດ້ເນາະ ຄົນລະ. ສົນໃຈແລ້ວວະ. ອັນນີ້ລະແມ່ນ ອັນນີ້ລະແມ່ນ ອັນນີ້ປາແດກຍັງບໍ່ໄດ້ໄລ່ຊະນີ້ ນີ້. ເອີ ຍັງປາແດກ ເອີ ລົບ ຄ່າເປັບຊີ ຄ່ານ້ຳດື່ມກີ້ເດ້ ຄ່າເປັບຊີເດ້ ໄລ່ແລ້ວ. ເລີຍແລ້ວ ຄ່າເປັບຊີຍັງບໍ່ໄລ່ ເປັບຊີຮ້ານເຮົານະ ຍັງບໍ່ໄລ່ເລີຍ ຄ່າໂຕນີ້ ເປັບຊີໂຕນີ້ກໍໄດ້. ເອີ ເດີ ອັນນີ້ແມ່ນເງິນມັດ ບໍ່ລົບອອກເລີຍ ລົບ ກຣີດຢາງກໍທີລະລ້ານລະ. ເດີ ອັນນີ້ແມ່ນເງິນມັດຈຳ 2 ລ້ານເດີ. 10 ມື້ 10 ລ້ານ. ອັນນີ້ແມ່ນເງິນມັດຈຳ 2 ລ້ານເດີ. ເອີ ມັດຈຳ 2 ລ້ານ. ໂຕຮີດກໍດີນະ ແມ່ກອງ ແມ່ກອງ 651,000. 6 ແສນ. ຄັນໄດ້ຄົນລະເທົ່ານີ້ຂາຍໄດ້ເນາະ ນີ້ນະ. ນີ້ບໍ່ ອັນ ນ້ຳມັນລົດຮຸ່ນໃດ ຂ້ອຍໄດ້ 2 ແສນ 51. ເອີ ເຮີ້ຍ ໂຕຍເດ້ ລົດໃດ ເຕີມສອງເທື່ອແລ້ວເດ້. ອັນນີ້ຂອງແມ່ກອງ ຂໍ 2 ແສນໄດ້ 2,000. ມັດກ່ອນ. ໂອ້ຍ ໂອ້ຍ ຕາຍ. ມັດຫົວມັນເອົາບໍ່? ເຊົາ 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 ເຊົາເລີຍ. ແຕ່ທີ່ຈິງເຂົາເຮັດ ຄັນສົມມຸດເຮັດຟາກນັ້ນຫັ້ນນະລະ ເຮັດດີໆນະ ລາວວາງແຜນດີໆ ບໍ່ຕ້ອງເອົາເຄື່ອງຫຼາຍ ຄ່ອຍໆເອົາຫັ້ນນະ. ເອີ ເພາະວ່າຄັນ ມັນຊິເຫັນຢູ່. ຄັນບໍ່ ຄັນເຄື່ອງເຮົາກໍຍັງຫຼາຍ ຄັນວ່ານັ້ນເຮົາກໍໄດ້ຫຼາຍ ເຄື່ອງເຮົາຍັງຫຼາຍ. ດຽວອັນນີ້ເຮົາສະຫຼຸບກັນກ່ອນ. ເງິນສາວຄູຕິກອອກມືຊື້ເຄື່ອງນັ້ນ 1,374,000. ໂອ້ ຕິກໄດ້ເງິນຫຼາຍກວ່າໝູ່ໂຕນີ້. ເອົາແມ່ ໜຶ່ງ ສອງ ສາມ ສີ່ ຫ້າ ໄວ້ໄລ່ ເຈັດ ໂອ້ ໂອ້ ຄືເຈັບທ້ອງແທ້ຊະນະ. ເຈັບຂີ້. 3 ແສນ. ແກະອອກໃສ່ບັດນີ້. ຮະ? ເອົ້າ ແກະລະແມ່ ຂອງແມ່ກອງ. ເອີ ໂຕນີ້ນະ. ອັນນີ້ເງິນສາວຄູຕິກ ເງິນນັ້ນຕອນເຮົາຊື້ເຄື່ອງຫັ້ນນະ ເງິນທຶນ ເງິນທຶນ. ຢ່າເວົ້າຫຼາຍເວີຍ. ອັນນີ້ເງິນມີນາອອກ 50. ເອີ ເອົາອອກ 50 ນະ. ເອີ ໄປອູ້ອອກ 1,250,000. ລົບໂຕນັ້ນລະຫວ່າ 2 ລ້ານ. ເອີ ໂຕນີ້ນະ. ໂອ້ ແມັກດັບ. 1,250,000 ໂອເຄ. ນາງສວຍ 180,000. ອັນນີ້ຂອງເຈົ້າຫວາ? ອັນນີ້ ເອົາມ້ຽນໄວ້ ມັນຈຶ່ງບໍ່ຫຍຸ້ງ. ໂອ້ ກໍຟ້າວພຸ້ນແມ່. ເອົາວາງໄວ້ ວາງໄວ້ ມັນກໍບໍ່ຮູ້ກອງໃດເປັນກອງໃດຕົວະ. ເຮັດເປັນພູດ ປ່ຽນປັນພູດແລ້ວວະນີ້. ເອີ ກໍອູ້ບໍ່ໄດ້ຂະໜາດວ່າເງິນມັດຈຳເດ້. ພູດນີ້ເດ້ ວ່າພູດກຳໄລເດ້ນີ້. ຄ່າມັດຈຳເດ້. ນາງສວຍ ໂຕະສີ່ຊຸດ 180,000 45. ນາງຈຳປີ ໂຕະໜຶ່ງຊຸດ ລ້ານ ເຈົ້າຮ້ານ 8,600,000. ອໍ ໃຊ້ລະເງິນໄປໃຊ້ບໍ່ລະ? ເອີ ເອົາເງິນສົດ ເອີ ເງິນໂອນເຈົ້າເລີຍ. ເອີ ແມ່ນ. ດຽວເອື້ອຍຊິເອົາ ເອື້ອຍຊິໂອນອອກ 8,600,000 ແລ້ວອັນນີ້ກໍເປັນເງິນນັ້ນເລີຍ. ເອີ ເອົາໄປຈົ່ງໄວ້ແຕ່ອັນນັ້ນ ເດີ ເບິ່ງເດີ. ໂອ້ ນ້ອງເງິນຫຼາຍຢູ່ ບໍ່ຮູ້ຊິອັນປັນກັນເນາະ. ໄມ່ ເຮົາເບິດຊະ ໃຫ້ເຮົາກັບເອື້ອຍຕຸ້ຍຄ່າລ້າງຖ້ວຍເບິດເລີຍ. ຕອນນັ້ນເງິນມັນໄດ້ ຄືຕື່ນຕາຢູ່ ມັນໄດ້ເງິນມາຄື ເຈົ້າຂາຍເອົາ. ລະລ້ານເລີຍເວີຍ. ດີແລ້ວ ບໍ່ເຫັນໂຕຮຽນກໍຊຸດລະລ້ານຊ້ຳ. ເອີ ແຕ່ອັນນີ້ມັນຕ້ອງມີລະສາມຊຸດເດັດໂພດຂາຍ. 10 ມື້ໄດ້ຈັກຊຸດນີ້? ໂອ້ 10 ມື້ແມ່ນບໍ່ໄດ້ປາກຫຼາຍສຸດ ກໍຕ້ອງ 10 ມື້. ມັນແມ່ນຢູ່ບໍ່ນີ້? ເບິ່ງເດີ ເອື້ອຍຊິໂອນອອກ. ເຮົາກໍຢ່າງໜ້ອຍເຮົາກໍຮູ້ວ່າມັນເປັນຈັ່ງໃດ. ເດີ ເອື້ອຍໂອນອອກເດີ ຄ່າເຄື່ອງເອື້ອຍ 8 ລ້ານ 6 ເດີ. ໂອນໃຫ້ແມ່ ມັນເອື້ອຍອຸດເນາະ. ບໍ່ເຮັດເຮົາກໍບໍ່ຮູ້ເນາະ ວ່າເຮົາຊິໄດ້ ປະສົບການ ຊິໄດ້ປະສົບການ ວ່າເຮົາຊິໄດ້ຄົນລະລ້ານ. ໄດ້ປະສົບການທີ່ດີ. ໄປ ໂຕນີ້ໄປເກັບເຄື່ອງລົດມາພຸ້ນນະ. ເອີ ໄປ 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 ເຊັງໜີ້ເຊັງສິນເຂົາບັດນີ້ນະ. ໂອນແລ້ວເດີ ອັນນີ້ຄ່າເຄື່ອງເອື້ອຍ ແລ້ວກະທີ່ເຫຼືອກໍແມ່ນ ຄ່າເຄື່ອງເຈົ້າແມ່ນ 8 ລ້ານ 6 ຫວາ? 8 ລ້ານ 6 ຍັງບໍ່ໄລ່ຄ່າເປັບຊີດຽວນີ້ນະ. ໄລ່ອອກເລີຍແມ່ ເນາະ ໄລ່ອອກແລ້ວກໍເອົາເງິນ ແລ້ວຈຶ່ງ ແລ້ວໃດເຮົາກໍຈຶ່ງປັນກັນເນາະ. ຍັງບໍ່ຮູ້ນະ ດຽວເອື້ອຍເມືອກໍໄປເບິ່ງອັນລາຄາເປັບຊີ ເອົາເຄື່ອງນີ້ກໍວ່າກິກ ກໍກິກ ເປັບຊີລັງຫັ້ນນະ. ເຊັງ ເອີ ອຸ້ຍ ຊິເອົານີ້ອອກ. ເອີ ຄິດວ່າຊື້ສາງ ຊື້ສາງອະໄລ. ເອີ ນ້ຳຍັງບໍ່? ເບິ່ງກັນເຈົ້າເລີຍເນາະ. ລົບອອກເລີຍ ອັນນັ້ນ ອັນນີ້ ອັນນີ້ສ່ວນຂູດເຮົາອັນນີ້. ໂອ້ຍເນາະ ປາຊິໄດ້ກິນຮອດສວນຢາງເລີຍເນາະ. ເອົາ ເງິນໂອນໄດ້ບໍ່? ຮະ? ເອົາເງິນໂອນໄດ້ບໍ່? ບໍ່ຮອດລະ ເຮົາໄປເລາະໄຊນີ້ກ່ອນປະ ດຽວຊິລົງ. ມັດບໍ່? ເຮົາກໍມັດ ມັດແລ້ວກັນກໍໄດ້ ຈົດໄວ້ເດ້. ເອີ ອັນກະປຸກຫັ້ນເຈົ້າໄປໃຫ້ເລີຍ. ເອີ ໃນເມື່ອເຮົາບໍ່ໄດ້ເງິນເນາະທຸກຄົນເນາະ ປັ້ນພູດ. ອັນນີ້ ເອີ ນີ້ຍັງຈັບອັນນີ້ໄດ້ນີ້ນະ ຍັງ ປາດໄດ້ ປາດໂລກໄດ້ນະ. ຍັງກ້ອງອັນນີ້ ແລ້ວກໍຍັງໂຖນ້ຳຫັ້ນນະ ໂຖນ້ຳເຮົາບໍ່ໄດ້ຂາຍນ້ຳ. ປາດ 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 ເອົາເທປັນກັນ. ລ້າງໄດ້ ໃຜກໍບໍ່ຍາດກັນ. ນ້ຳບໍ່ມີນະ. ຖ້ວຍເດ້ ໃຜຊິປັນກັນລ້າງແດ່ນີ້ ໃຜຊິປັນກັນແດ່ຖ້ວຍນີ້. ໃຫ້ບໍ່ ໃຫ້ເສຍສະຫຼະໃຫ້ກໍໄດ້ໄປ ໃນຖານະເປັນຜູ້ໃຫຍ່. ເມຍນີ້ກ່ອນກໍໄດ້ ເມຍນີ້ກ່ອນ. ອ້າວ ເສຍດາຍ. ເອົາໄປໂລດ ແລ້ວກໍໃສ່ເທື່ອໜ້ອຍເອົາເອີຍ. ໄດ້ຫວາ? ໃສ່ ໃສ່ນີ້ນະ. ເອົາຕົວນີ້ເດີເຮົານະ. ເອົາເຢີ ເອົາເຢີ ໂອ້ຍ ຕາຫົວເດ້ ເອີ ມັນສະອອນ. ອ້າວ ພລິກໄທເດ້ ປັນເລີຍ. ເອີ ປັນກັນໄດ້ ພລິກໄທມີສາມແສນ ກໍໄດ້ຢູ່ຫັ້ນອັນໜຶ່ງ. ເຮີ້ຍ ເອົາແບ່ງ ເອີ ເດ້ ປັນພູດ. ໝົດແລ້ວຕິ ຕົວນັ້ນນະ ຕົວນັ້ນໝົດແລ້ວ ເອົາຕົວນີ້ພີ້ນະ. ອີກໜ້ອຍດຽວ ບໍ່ ໜ້ອຍດຽວກໍເອົາໄປຊະ ເສຍດາຍ. ຕົວນີ້ ເອົາໄປໂລດ ໜ້ອຍດຽວ ຕົວນີ້ໝົດແລ້ວ ຕົວນີ້ນະ. ອັນນີ້ກໍໝົດ ຕົວນັ້ນຍັງຫຼາຍ. ຫຼາຍຊະບໍ່? ບໍ່ເຫັນຊ້ຳ. ໝົດ ໝົດແລ້ວມີນາ. ໂອ້ຍ ເກາະອີກ ລັອກໆຢູ່ນີ້ນະ. ຄ້ອນເບິ່ງແມ່ ຄ້ອນເບິ່ງແມ່ ຂະຫຍາວເບິ່ງແມ່ ຂະຫຍາວເບິ່ງແມ່. ເບິ່ງນີ້ແມ່ ເຮົາບໍ່ມີ. ເອີ ປິກເບິ່ງຊິໄດ້ບໍ່ມີອັນນີ້ນະເດ້. ເອີ ນີ້ ຍັງເປັນເຄິ່ງພຸ້ນນະ. ເອີ ເອີ ຍັງແນວລະໜ້ອຍ. ເອີ ຢ່າມັນເອົາໄປໂລດ. ໂອ້ຍ ເອົາໄປ ເອົາຄົນລະສອງ. ຢ່າທຳ ສອງສະອູ້ເດ້. ໃຫ້ເຮົາອີກເດ້. ເອົາລະວ່າມີຫຼາຍ ຂາຍກັນເລີຍວ່າບໍ່ໄດ້ໄລ່. ຫົວເດ້ກຸນນະ ທຸກຄົນ ເອົາຂາຍເຄື່ອງ ມີເອົາປະສົບການອີ່ຫຼີນີ້. ໂອ້ ປະສົບການເດ້ ປະສົບການວ່າ. ເອົາມາ ດຽວກຽມເອົາເຄື່ອງກ່ອນ ຊິເມືອລະ. ເອົາຕົວນ້ອຍສອງ ນ້ອຍສອງອັນ. ທຸກຄົນເອີຍ ດຽວນີ້ເລີ່ມຂົນເຄື່ອງຂົນຂອງເມືອແລ້ວ ແລ້ວກໍດຽວຊິອອກເມືອແລ້ວເນາະ. ເກັບເຄື່ອງເກັບຂອງຫຍັງໝົດລະ ວ່າງເປົ່າໝົດລະນີ້. ທາງຄ້ານຂົນໄປໝົດລະ ຍັງແຕ່ສອງສາມຮ້ານຢູ່ນີ້ນະ. ບໍ່ມີໜ້າຊິເມືອລະ. ດຽວສຳລັບຄລິບນີ້ຊິຂໍຕົວລາໄປທຸກຄົນເອີຍ. ລາຍໄດ້ກໍສະຫຼຸບໃຫ້ຟັງນະທຸກຄົນເນາະ ຊິປະມານນັ້ນແຫຼະ. ມາເອົາປະສົບການແທ້ໆ ມາເອົາປະສົບການອີ່ຫຼີປີນີ້ທຸກຄົນເອີຍ. ປີໜ້າຈັ່ງວ່າກັນໃໝ່ເນາະ ປີໜ້າຈັ່ງວ່າກັນໃໝ່ປະ. ແລ້ວສຳລັບຄລິບນີ້ຂໍຕົວລາໄປກ່ອນເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການໃນຄລິບຕໍ່ໄປ. ດຽວມີນາຂໍຕົວລາໄປກ່ອນທຸກຄົນ ໄວ້ເຈີກັນຄລິບໜ້າ. ສະບາຍດີ ບາຍບາຍ.